ຂໍເຊີນຕົວແທນຂອງທັງສອງທີມເນາະ ຂຶ້ນມາຈົກສະຫຼາກ. ເຈົ້າ ແລະ ທີມທີ່ໄດ້ເປັນຝ່າຍສະເໜີແມ່ນທີມສາມໃບອ່ອນເນາະ, ສ່ວນທີມທີ່ເປັນຝ່າຍຄ້ານແມ່ນທີມມາຄຳພະນັ້ນເອງ. ເຊິ່ງການແຂ່ງຂັນຈະມ່ວນຈະຊື່ນຈະເປັນແນວໃດນັ້ນ ຂໍເຊີນບັນດາທ່ານຮັບຊົມພ້ອມກັນ. ເຈົ້າ ເນາະ ຂໍຮຽນເຊີນຝ່າຍສະເໜີທີມສາມໃບອ່ອນຂຶ້ນແນະນຳໂຕ. ຂໍເຊີນ. ສະບາຍດີອີກເທື່ອໜຶ່ງ. ເຊິ່ງຂ້າພະເຈົ້າເປັນຫົວໜ້າຝ່າຍສະເໜີ ເຊິ່ງຈະມາສະເໜີໃນຫົວຂໍ້ທີ່ວ່າ 10 ຜູ້ຮູ້ບໍ່ທໍ່ຜູ້ເຄີຍ. ເຊິ່ງກ່ອນອື່ນເຮົາຈະມາຮູ້ກັນກ່ອນວ່າ ຜູ້ຮູ້ກັບຜູ້ເຄີຍແຕກຕ່າງກັນຈັ່ງໃດ. ຜູ້ຮູ້ໝາຍເຖິງຜູ້ທີ່ຮ່ຳຮຽນເອົາຄວາມຮູ້ຈາກຄູອາຈານ ຫຼື ຜູ້ທີ່ເຄີຍເຮັດມາກ່ອນແລ້ວ. ອັນນັ້ນເອີ້ນວ່າຜູ້ຮູ້. ສ່ວນຜູ້ເຄີຍແມ່ນຜູ້ທີ່ປະຕິບັດ ແລະ ມີປະສົບການຈາກຮຽນຮູ້ຈາກສິ່ງທີ່ຜິດພາດມາກ່ອນ ແລ້ວນຳມາເປັນຄວາມຮູ້ເພື່ອນຳໄປປະຕິບັດ ແລະ ປັບປຸງໃນຕໍ່ໜ້າ. ເຊິ່ງເຮົາສັງເກດໄດ້ເລີຍວ່າ ຜູ້ທີ່ເຄີຍເຮັດມາກ່ອນແມ່ນມີຄວາມສຳຄັນຫຼາຍ ແລະ ມາກ່ອນຄວາມຮູ້ຢ່າງແນ່ນອນ ຄືກັນກັບນັກສຶກສາທີ່ຮຽນຈົບ. ການທີ່ເຮົາເອົາໃບສະໝັກ ຫຼືວ່າໃບປະກາດໄປຍື່ນຕາມບໍລິສັດຕ່າງໆ ຫຼືວ່າບ່ອນທີ່ເຮົາຈະເຮັດວຽກຕ່າງໆ ທຳອິດເພິ່ນຖາມຫາໃບປະກາດຢ່າງແນ່ນອນ, ແຕ່ອັນທີສອງທີ່ສຳຄັນມາ ເພິ່ນຖາມຫາຫຍັງ? ກໍຄືຖາມຫາໃບຜ່ານປະສົບການ. ເພາະປະສົບການມັນເກີດຈາກການທີ່ເຮົາເຄີຍເຮັດມາແລ້ວ, ເຮົາຮູ້ວ່າມັນເປັນແນວໃດ, ເຮົາຮູ້ວ່າສິ່ງໃດທີ່ມັນຜິດມັນພາດ ແລະ ເຮົານຳມາປັບປຸງແລ້ວ, ບໍລິສັດຕ່າງໆແມ່ນຢາກໄດ້ໃບຜ່ານປະສົບການມາກ່ອນແນ່ນອນ. ເຊິ່ງເຮົາສັງເກດໄດ້ງ່າຍໆ ການແຕ່ງຢູ່ຄົວກິນໃນປັດຈຸບັນ ກ່ອນທີ່ຈະມາເປັນສູດ, ກ່ອນທີ່ຈະມາເປັນສິ່ງທີ່ນຳໄປປຸງແຕ່ງ, ຄົນທີ່ເປັນເຊຟ ຫຼືວ່າເປັນຜູ້ທີ່ເຮັດກິນນັ້ນໆ ຕ້ອງໄດ້ຜ່ານການເຮັດ, ການຄົວກິນ, ການແຕ່ງກິນມາກ່ອນແລ້ວ ຈຶ່ງສາມາດນຳມາຂຽນເປັນປຶ້ມ, ເປັນສູດນັ້ນໆໄດ້. ອັນນີ້ແນ່ນອນ ເຮົາຈະບໍ່ສາມາດປະຕິເສດໄດ້ເລີຍວ່າ ການທີ່ເຮົາເຄີຍເຮັດມາກ່ອນແມ່ນຈະສຳຄັນກ່ອນຄົນທີ່ຮູ້. ຄືກັນກັບສຸພາສິດທີ່ວ່າ ນ້ຳໄຫຼບໍ່ຄອຍປາ, ເວລາບໍ່ຄອຍຄົນ. ອັນນີ້ເຮົາເຂົ້າໃຈງ່າຍໆເລີຍວ່າ ເມື່ອເຮົາມີເວລາ, ເຮົາມີເວລາທີ່ຈະໄປເຮັດສິ່ງໃດສິ່ງໜຶ່ງ ໂດຍທີ່ບໍ່ຄຳນຶງວ່າມັນຈະເກີດຄວາມຮູ້ ຫຼືບໍ່ເກີດຄວາມຮູ້ກໍແລ້ວແຕ່, ເມື່ອເຮົາພະຍາຍາມທີ່ຈະໄປຊອກຮູ້ຮ່ຳຮຽນ ໃຫ້ມັນເກີດປະສົບການ ຖືວ່າເປັນສິ່ງທີ່ດີທີ່ສຸດຢູ່ແລ້ວ. ຕົວຢ່າງການໂຕ້ວາທີນີ້ຄືກັນ, ຜູ້ທີ່ເຄີຍໂຕ້ມາກ່ອນ ເປັນຜູ້ທີ່ສາມາດອະທິບາຍບົດຮຽນໃຫ້ນັກຮຽນເຂົ້າໃຈຫຼາຍກ່ອນ, ກົງກັນຂ້າມກັບຜູ້ທີ່ມີຄວາມຮູ້ວ່າຫຼັກການການໂຕ້ວາທີເປັນຈັ່ງໃດ, ຫຼັກການການໂຕ້ວາທີແມ່ນມີຫຍັງແດ່, ມາຢືນປຽບທຽບກັນເລີຍວ່າ ຜູ້ຮູ້ການໂຕ້ວາທີພຽງຄົນດຽວ, ສ່ວນຜູ້ຮູ້ການໂຕ້ວາທີ 10 ຄົນ ກັບຜູ້ທີ່ເຄີຍໂຕ້ວາທີມາແລ້ວຄົນດຽວ, ຜູ້ໃດຊິໄດ້ດີກ່ອນກັນ? ແນ່ນອນຕ້ອງແມ່ນຜູ້ທີ່ເຄີຍໂຕ້ມາກ່ອນຢ່າງແນ່ນອນ. ຄືກັນກັບການເປົ່າແຄນ, ຄົນທີ່ເປົ່າແຄນຮູ້ແຕ່ໂນດ, ຮູ້ແຕ່ຄີວ່າເປັນຈັ່ງໃດ, ແຕ່ບໍ່ເຄີຍເປົ່າ, ບໍ່ເຄີຍເຮັດມາກ່ອນ, ກໍບໍ່ສາມາດເປັນໄດ້. ເຮົາຮູ້ພຽງແຕ່ໂນດ ໂດ ເຣ ມີ ຟາ ຊອນ ລາ ຊີ ໂດ, ຮູ້ໄປຊື່ໆ, ແຕ່ເຮົາບໍ່ເຄີຍເປົ່າ, ອັນນີ້ມັນບໍ່ໄດ້ເກີດຜົນປະໂຫຍດຫຍັງ. ຄືກັນກັບນັກປັດຊະຍາ, ນັກປັດຊະຍາທັງຫຼາຍ ກ່ອນທີ່ຈະຂຽນບົດຮຽນຕ່າງໆມາໃຫ້ຄົນເຮົາໄດ້ຮຽນໄດ້ຮູ້, ເພິ່ນກໍລອງຜິດລອງຖືກມາແລ້ວ, ເພິ່ນໄດ້ຄົ້ນຄວ້າມາແລ້ວ, ເພິ່ນຮູ້ວ່າສິ່ງໃດຜິດ, ສິ່ງໃດຖືກ, ຈຶ່ງມານຳປັບປຸງມາເປັນບົດຮຽນໃຫ້ເຮົາຮູ້ໃນປັດຈຸບັນນີ້. ເຊິ່ງແນ່ນອນຢູ່ແລ້ວວ່າຄວາມຮູ້ແມ່ນຕ້ອງມາກ່ອນ. ເຊິ່ງແນ່ນອນຢູ່ແລ້ວວ່າປະສົບການແມ່ນສາມາດເຮັດໃຫ້ຄົນເຮົາເກີດຄວາມຮູ້. ເພາະສະນັ້ນ ຂ້າພະເຈົ້າຂໍຢັ້ງຢືນວ່າປະສົບການແມ່ນມາກ່ອນຄວາມຮູ້ຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຫົວໜ້າຝ່າຍຄ້ານຂຶ້ນຄັດຄ້ານໃນຍັດຕິທີ່ວ່າ 10 ຜູ້ຮູ້ບໍ່ທໍ່ຜູ້ເຄີຍ, ມີເວລາ 3 ນາທີ, ຂໍເຊີນ. ເຈົ້າ ສະບາຍດີອີກຄັ້ງ. ຂ້າພະເຈົ້າຫົວໜ້າຝ່າຍຄ້ານຈະຂຶ້ນມາຄັດຄ້ານໃນຍັດຕິທີ່ວ່າ 10 ຜູ້ຮູ້ບໍ່ເທົ່າຜູ້ເຄີຍ. ກ່ອນອື່ນໝົດ ຂ້າພະເຈົ້າຂໍໃຫ້ຄວາມໝາຍຂອງຄຳວ່າຜູ້ຮູ້ກ່ອນ. ຈາກເວັບໄຊວັດຈະນານຸກົມໄດ້ໃຫ້ຄວາມໝາຍໄວ້ວ່າ ຜູ້ຮູ້ແມ່ນໝາຍເຖິງຜູ້ທີ່ມີຄວາມຮູ້ ແລະ ມີຄວາມຊຳນານໃນເລື່ອງນັ້ນໆ ແລະ ນີ້ກໍຄືຄວາມໝາຍຂອງຄຳວ່າຜູ້ຮູ້. ແລະ ເມື່ອກີ້ເອງ ທາງດ້ານຫົວໜ້າຝ່າຍສະເໜີໄດ້ສະເໜີມາວ່າ ການຮຽນຮູ້ ຜູ້ທີ່ເຄີຍຈະໄດ້ຮຽນຮູ້ມາຈາກການທີ່ເຮັດປະສົບການ, ເຊິ່ງວ່າປະສົບການທີ່ເກີດມີຄວາມຜິດພາດ. ແລ້ວຂ້າພະເຈົ້າຢາກຈະຖາມທາງຫົວໜ້າຝ່າຍສະເໜີວ່າ ແລ້ວປະສົບການທີ່ວ່າປະສົບຜົນສຳເລັດ ທ່ານຈະບໍ່ຮຽນຮູ້ເອົາມາເປັນແບບຢ່າງບໍ? ແລ້ວບັນຫາທີສອງທີ່ຫົວໜ້າຝ່າຍສະເໜີໄດ້ສະເໜີມາວ່າ ຖ້າຫາກວ່າ ບໍ່ມີໃຜທີ່ຢາກຈະເກີດຂໍ້ຜິດພາດໃນເວລາທີ່ປະຕິບັດວຽກງານ. ຍົກຕົວຢ່າງ, ຖ້າທ່ານເຮັດວຽກສິ່ງໃດສິ່ງໜຶ່ງ, ທ່ານກໍຕ້ອງຮູ້ຈັກສຶກສາຫາຄວາມຮູ້ກ່ຽວກັບສິ່ງນັ້ນກ່ອນ. ບໍ່ແມ່ນວ່າທ່ານຈະລົງມືປະຕິບັດແລ້ວຈະມາແກ້ໄຂຕາມຫຼັງ. ຖ້າບໍ່ດັ່ງນັ້ນກໍຈະບໍ່ມີຄຳເວົ້າທີ່ເກີດຂຶ້ນ. ປ້ອງກັນໄວ້ດີກວ່າແກ້ໄຂ. ທ່ານຜູ້ຊົມ, ຍົກຕົວຢ່າງວ່າຖ້າທ່ານໄປສະໝັກວຽກຢູ່ທີ່ຮ້ານອາຫານ, ທາງຮ້ານອາຫານແມ່ນຢູ່ວ່າເຂົາຖາມຫາປະສົບການເຈົ້າ, ແຕ່ເຈົ້າແນ່ໃຈບໍ່ວ່າປະສົບການທີ່ເຂົາຖາມຫາຈາກຮ້ານທີ່ເຈົ້າເຄີຍປະຕິບັດມາກ່ອນ ຈະສາມາດປະຕິບັດໄດ້ກັບຮ້ານທີ່ເຈົ້າມາສະໝັກໃໝ່? ສະນັ້ນ, ຄົນທີ່ວ່າມາສະໝັກອີກຄົນໜຶ່ງທີ່ເຂົາເຈົ້າບໍ່ໄດ້ມີປະສົບການ, ແຕ່ເຂົາເຈົ້າມີຄວາມຮູ້ ເພາະວ່າກ່ອນຊິມາເຮັດວຽກຢູ່ຮ້ານອາຫານແຫ່ງນີ້ ເຂົາເຈົ້າໄດ້ສຶກສາກ່ຽວກັບຂໍ້ມູນຂອງຮ້ານອາຫານແຫ່ງນີ້ມາກ່ອນແລ້ວ. ສະນັ້ນ, ຖ້າວ່າເຈົ້າມີປະສົບການມາຈາກບ່ອນອື່ນ, ເຈົ້າກໍບໍ່ສາມາດຕໍ່ຍອດຄວາມຮູ້ຈາກຮ້ານອາຫານນີ້ໄດ້ ເພາະວິທີປະຕິບັດງານມັນແຕກຕ່າງກັນ. ດັ່ງນັ້ນ, ຂ້າພະເຈົ້າຂໍຢືນຢັນຢ່າງເດັດຂາດເລີຍວ່າ ແນວໃດກໍຕາມ, ຜູ້ເຄີຍກໍບໍ່ເທົ່າ 10 ຜູ້ຮູ້ຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຜູ້ສະໜັບສະໜູນຝ່າຍສະເໜີຜູ້ທີໜຶ່ງຂຶ້ນສະໜັບສະໜູນ, ມີເວລາ 2 ນາທີ, ຂໍເຊີນ. ສະບາຍດີອີກຄັ້ງ, ຂ້າພະເຈົ້າຜູ້ສະໜັບສະໜູນຜູ້ທີໜຶ່ງຈະມາໃນຫົວຂໍ້ 10 ຜູ້ຮູ້ບໍ່ທໍ່ຜູ້ເຄີຍ ສະເໜີ. ແນ່ນອນ, 10 ຜູ້ຮູ້ກໍບໍ່ທໍ່ຜູ້ເຄີຍແນ່ນອນ, ເພາະຜູ້ເຄີຍຄືຜູ້ທີ່ໄດ້ລົງປະຕິບັດຕົວຈິງ, ໄດ້ມີການເຮັດການກະທຳ ແລະ ເຮັດໃຫ້ເກີດການຮຽນຮູ້ໃນສິ່ງອ້ອມຂ້າງຕ່າງໆ, ດັ່ງຄຳເວົ້າທີ່ວ່າ ແລະ ສິ່ງອັນທີ່ເກີດຈາກການປະຕິບັດຕົວຈິງນັ້ນ ກໍ່ໃຫ້ເກີດເປັນປະສົບການ ແລະ ປະສົບການນັ້ນເຮັດໃຫ້ຄົນເຮົາສ່ວນໃຫຍ່ຫັ້ນໄດ້ໂອກາດຮຽນຮູ້ໄປນຳ. ຕົວຢ່າງວ່າ ຊ່າງສ້ອມແປງລົດເນາະ, ບາງຄົນນີ້ຮຽນເປັນຊ່າງມາ ແຕ່ວ່າບໍ່ສາມາດສ້ອມແປງລົດໄດ້, ແຕ່ກົງກັນຂ້າມກັບຜູ້ທີ່ບໍ່ໄດ້ຮຽນ ແຕ່ເຂົາເຈົ້າສາມາດເປີດຮ້ານເປັນຂອງຕົວເອງ. ອັນນີ້ກໍຍ້ອນເກີດວ່າຈາກການປະສົບການ ເກີດຈາກການສ້າງຕົວ ໄດ້ຈາກການຫາປະສົບການ ຈາກການລອງຜິດລອງຖືກ ມາເປັນແນວທາງໃນການສຶກສາ ຈົນກໍ່ໃຫ້ເກີດຄວາມຊຳນິຊຳນານ ແລະ ສາມາດເຮັດສິ່ງຕ່າງໆນັ້ນໄດ້ ແລະ ກໍ່ໃຫ້ເກີດຄວາມສຳເລັດໄດ້. ດັ່ງຄຳເວົ້າທີ່ວ່າ ບາງຄົນຫັ້ນ ຄວາມຮູ້ຖ້ວມຫົວເອົາຕົວບໍ່ລອດ. ກໍຍ້ອນວ່າບາງຄົນມີຄວາມຮູ້ ຮຽນຈົບສູງໆ, ບາງຄົນຮຽນຈົບຮອດປະລິນຍາຕີ, ປະລິນຍາໂທ, ປະລິນຍາເອກ, ໄດ້ໃບປະກາດມາຫຼາຍໆ, ແຕ່ວ່າດັ່ງທີ່ເຮົາເຫັນໃນປັດຈຸບັນນີ້ ຄົນລາວເຮົາສ່ວນຫຼາຍກໍມີເນາະ, ນັກສຶກສາທີ່ຈົບມາບໍ່ມີວຽກເຮັດ ກໍຍ້ອນເວລາໄປສະໝັກວຽກແລ້ວບໍ່ມີປະສົບການ ເຮັດວຽກບໍ່ໄດ້, ມີແຕ່ຄວາມຮູ້ ແຕ່ປະສົບການຈະບໍ່ມີ, ເຈົ້າກໍບໍ່ສາມາດເຮັດໄດ້ ແລະ ກໍບໍ່ສາມາດປະສົບຜົນສຳເລັດໄດ້. ແລະ ສິ່ງສຳຄັນເນາະ ກໍຄືຂອງຜູ້ທີ່ເຄີຍ ກໍຄືເຮົາຕ້ອງມີການລົງມືເຮັດ ລົງມືທຳ ແລະ ສ້າງປະສົບການຕ່າງໆ ໃຫ້ກໍ່ເກີດມີຄວາມຊຳນິຊຳນານໃນສິ່ງໃດສິ່ງໜຶ່ງ. ກໍຄືດັ່ງຄຳເວົ້າທີ່ວ່າ ບໍ່ມີຄຳສອນໃດ ບໍ່ມີປຶ້ມເຫຼັ້ມໃດ ສອນເຮົາໄດ້ເທົ່າປະສົບການຂອງຕົວເຮົາເອງ. ເພາະສະນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ 10 ຜູ້ຮູ້ບໍ່ທໍ່ຜູ້ເຄີຍແນ່ນອນ. ຂໍຂອບໃຈ. ຂໍເຊີນຜູ້ສະໜັບສະໜູນຝ່າຍຄ້ານຜູ້ທີໜຶ່ງຂຶ້ນສະໜັບສະໜູນ, ມີເວລາ 2 ນາທີ, ຂໍເຊີນ. ສະບາຍດີອີກເທື່ອໜຶ່ງ. ຂໍມາຄ້ານໃນຍັດຕິທີ່ວ່າ 10 ຜູ້ຮູ້ບໍ່ທໍ່ຜູ້ເຄີຍ. ແມ່ນແລ້ວ, ຖ້າເຈົ້າວ່າ ສຸກສະຫວັນ ຄັນມີຊ່າງແປງລົດຜູ້ໜຶ່ງທີ່ບໍ່ໄດ້ຮຽນ ແຕ່ລາວສາມາດສ້ອມແປງໄດ້ເພາະລອງຜິດລອງຖືກ. ມັນບໍ່ແມ່ນການຮຽນຮູ້ບໍ່ ອັນທີ່ລອງຜິດລອງຖືກຈົນສາມາດເປີດຮ້ານ ແລະ ແປງລົດໄດ້ຫັ້ນ. ແລ້ວຢາກຖາມວ່າຈົບມາໄປສະໝັກງານ ເຂົາເຈົ້າຖາມວ່າມີປະສົບການບໍ່? ເຮົາຊິມີປະສົບການໄດ້ແນວໃດ ເມື່ອເຮົາຈົບມາໃໝ່ໆ ເຈົ້າຍັງບໍ່ຮັບເຮົາເລີຍ? ແລ້ວກັບທາງການທົດລອງຕ່າງໆຂອງນັກວິທະຍາສາດ, ຖ້າເຈົ້າບໍ່ມີຄວາມຮູ້ ມີແຕ່ເຈົ້າເຄີຍເຮັດມາແລ້ວ, ເຈົ້າຊິຮູ້ໄດ້ຈັ່ງໃດວ່າ ການທົດລອງແບບໃໝ່ໆນີ້ມັນຊິຄືຕົວເກົ່າ ຖ້າເຈົ້າບໍ່ມີຄວາມຮູ້ມາກ່ອນ? ປະເທດນັ້ນຫັ້ນມີສະພາບແວດລ້ອມແນວໃດ. ພຽງແຕ່ເຈົ້າເວົ້າວ່າ ເຈົ້າ ໂອ້ຍ ຂ້ອຍເຄີຍຢູ່ແລ້ວປະເທດນີ້ ຊຸມຊົນນີ້ຂ້ອຍເຄີຍຢູ່ແລ້ວວ່າ ເປັນອາກາດຮ້ອນ ເປັນແນວນີ້ ແລ້ວເຈົ້າບໍ່ຄິດບໍ່ວ່າມັນຊິມີການປ່ຽນແປງໄປແດ່? ດັ່ງນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ 10 ຜູ້ຮູ້ບໍ່ທໍ່ຜູ້ເຄີຍຢ່າງແນ່ນອນ. ຂໍເຊີນຜູ້ສະໜັບສະໜູນຝ່າຍສະເໜີທີສອງ ຜູ້ສະໜັບສະໜູນເວລາ 2 ກ່າວຄຳວ່າສະບາຍດີອີກຄັ້ງເນາະ. ຄືດັ່ງທີ່ຝ່າຍຄ້ານໄດ້ຍົກປະເດັນຂຶ້ນມາວ່າ ການທີ່ເຮົາໄປສະໝັກວຽກນັ້ນຕ້ອງອາໄສຄວາມຮູ້ ແລ້ວຂ້າພະເຈົ້າຢາກຈະຖາມກັບໄປວ່າ ເປັນຫຍັງນັກສຶກສາທີ່ຮຽນຈົບມາ 2,000 ກວ່າຄົນຄືບໍ່ມີວຽກເຮັດ? ແລ້ວທີ່ທ່ານບອກວ່າ ການໄປສະໝັກວຽກຕາມຮ້ານອາຫານນັ້ນ ອາດຈະບໍ່ໄດ້ອາໄສປະສົບການໃນບ່ອນເກົ່າ. ຖ້າພວກທ່ານບໍ່ມີປະສົບການ ພວກທ່ານໄປເສີບນ້ຳ ບາງເທື່ອເຮັດໃຫ້ນ້ຳມັນບ່າໃສ່ແຂກ. ອັນນີ້ພວກທ່ານໝັ້ນໃຈບໍ່ວ່າປະສົບການມັນຈະບໍ່ສຳຄັນ? ປະສົບການເປັນສິ່ງທີ່ຢັ້ງຢືນວ່າເຮົາມີຄວາມຮູ້. ຍິ່ງມີປະສົບການຫຼາຍເທົ່າໃດ ຍິ່ງມີຄວາມຮູ້ຫຼາຍຂຶ້ນເທົ່ານັ້ນ. ແລ້ວປະສົບການທີ່ເຄີຍຜິດພາດ ສາມາດເປັນບົດຮຽນຄັ້ງຕໍ່ໄປໃຫ້ເຮົາໄດ້. ຄົນທີ່ມີປະສົບການ ຫຼືວ່າເຄີຍເຮັດແມ່ນ ເຂົາເຈົ້າຈະມີຄວາມຊຳນານໃນເລື່ອງນັ້ນໆ. ຕົວຢ່າງ ຄົນທີ່ເປັນຊາວນາຍ່ອມຊຳນານ ຂໍອະໄພເນາະ ຄົນທີ່ເປັນຊາວນາຍ່ອມຊຳນານໃນການປູກເຂົ້າຫຼາຍກວ່າຄົນທີ່ຮຽນຈົບກະເສດ. ຄົນທີ່ເຄີຍຂັບລົດຍ່ອມຊຳນານໃນການຂັບລົດຫຼາຍກວ່າຄົນທີ່ບໍ່ເຄີຍຂັບລົດ. ແມ່ນບໍ່ທ່ານຜູ້ຟັງ? ດັ່ງທ່ານ ກຳແກ້ວ ທຳມະວົງ ກໍໄດ້ກ່າວໄວ້ວ່າ ຜົນງານເປັນຕົວຊີ້ວັດແຫ່ງຄວາມສຳເລັດ. ຈາກຄຳເວົ້ານີ້ກໍສາມາດຢັ້ງຢືນໃຫ້ເຮົາເຫັນແລ້ວວ່າ ມີຄວາມຮູ້ພຽງຢ່າງດຽວກໍບໍ່ສາມາດປະສົບຜົນສຳເລັດໄດ້. ພວກທ່ານເອີຍ, ຄວາມຮູ້ປຽບດັ່ງໄມ້, ປະສົບການປຽບດັ່ງເຫຼັກ. ບໍ່ມີທາງທີ່ໄມ້ຈະແຂງແກ່ນກວ່າເຫຼັກ, ແມ່ນບໍ່? ປະສົບການສາມາດນຳໃຊ້ໃນຊີວິດຕົວຈິງໄດ້. ເຖິງທ່ານຈະມີຄວາມຮູ້, ທ່ານໝັ້ນໃຈບໍ່ວ່າ ຄວາມຮູ້ຂອງທ່ານນັ້ນຈະສາມາດນຳໃຊ້ໃນຊີວິດຕົວຈິງໄດ້? ການສະໝັກວຽກເຂົາກໍຕ້ອງຖາມຫາປະສົບການ, ນາຍຈ້າງເຂົາກໍຕ້ອງການຄົນທີ່ເຄີຍເຮັດວຽກມາກ່ອນ, ມີປະສົບການມາກ່ອນ. ເຂົ້າໄປເຮັດວຽກເລີຍກໍສາມາດເຮັດວຽກໄດ້ທັນທີ, ບໍ່ຈຳເປັນຕ້ອງສອນ. ດັ່ງນັ້ນ ຂ້າພະເຈົ້າຂໍຢັ້ງຢືນວ່າ ແນວໃດແນວໃດ 10 ຜູ້ຮູ້ກໍບໍ່ເທົ່າໜຶ່ງຜູ້ເຄີຍຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຜູ້ສະໜັບສະໜູນຝ່າຍຄ້ານຄົນທີສອງ, ຜູ້ສະໜັບສະໜູນມີເວລາ 2 ນາທີ, ຂໍເຊີນ. ເພິ່ນວ່າເນາະ ເສດແກ້ວຍັງບາດຄົມ ເສດຄາລົມຍັງບາດໃຈ ເສດແກ້ວ ເສດໃຈໃຜຊິເອົາ. ຄູບາຂໍຖາມເບິ່ງແດ່ວ່າ ເຮົາມາໃນປັດຈຸບັນນີ້ ເຮົາມາໃນຊຸດຫຍັງ? ຊຸດນັກສຶກສາແມ່ນບໍ່? ມາຫຍັງແຫຼະ? ມາຮຽນແມ່ນບໍ່? ຕ້ອງການຄວາມຮູ້ແມ່ນບໍ່? ໃຜແດ່ມາຮຽນຢູ່ນີ້ເພື່ອປະສົບການ? ດັ່ງຄຳເວົ້າທີ່ວ່າ ທາງນັກທຳນອງຂອງທ່ານເນັ້ນວ່າ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ ເພິ່ນກໍຍັງເວົ້າໄວ້ແລ້ວ ຖ້າເຮົາບໍ່ຮູ້ວ່າສິ່ງນັ້ນເປັນປະສົບການ ສິ່ງນັ້ນເປັນສິ່ງທີ່ລຶ້ງເຄີຍ ເຮົາຈະຮູ້ຈັ່ງໃດ? ຄັນບໍ່ເຮົາໄຈ້ແຍກ ແລະ ນຳມັນມາເປັນຄວາມຮູ້ໃຫ້ແກ່ເຮົາ ແມ່ນບໍ່? ແລະ ທີ່ຝ່າຍສະເໜີບອກວ່າ ຖ້າເຮົາບໍ່ມີຄວາມຮູ້ ເຮົາກໍຍັງມີປະສົບການຈະປູກເຂົ້າ. ຖ້າທ່ານບໍ່ມີຄວາມຮູ້ເນາະ ແລ້ວທ່ານຈະຮູ້ຈັ່ງໃດວ່າສິ່ງນັ້ນມັນເປັນເຂົ້າ ຫຼື ເປັນລົດ? ແລ້ວສົມມຸດວ່າຖ້າເຮົາໄປສະໝັກວຽກແມ່ນບໍ່? ເຮົາຮຽນຈົບໄປໃນນີ້ ໃຜກໍຕ້ອງຢາກໄດ້ວຽກໄດ້ງານແມ່ນບໍ່? ແລ້ວສິ່ງທີ່ເຂົາຫຼຽວເບິ່ງກໍຄືບັນທັດແລກໜ້າທຳອິດ ກໍຄືຫຍັງ? ໃບປະກາດແມ່ນບໍ່? ຖາມແມ່ທຸກຄົນ ຖ້າໃນນີ້ບໍ່ມີໃບປະກາດ ຫຼື ບໍ່ມີໄດ້ຮຽນມາກ່ອນ ທ່ານກ້າໄປສະໝັກວຽກຫຼືບໍ່? ແມ່ນເນາະ ມັນເປັນອັນດັບແລກຢູ່ແລ້ວ. ບໍ່ມີໃຜດອກວ່າຈະ ຂ້ອຍມີປະສົບການ ຂ້ອຍຈະມາສະໝັກວຽກ. ສິ່ງດັ່ງກ່າວໃນທີ່ນີ້ໝາຍຄວາມວ່າເຮົາມີຄວາມຮູ້ໝົດທຸກຄົນ ມານີ້ເພື່ອຫຍັງ? ມາຮຽນ ມາເພື່ອຫາຄວາມຮູ້ມາໃສ່ຕົນ ແລ້ວຈາກນັ້ນຈຶ່ງອອກໄປຫາສະໝັກວຽກ. ແລ້ວຝ່າຍສະເໜີເພິ່ນບອກວ່າ ສິ່ງທີ່ເຮົາອອກໄປຫັ້ນນະ ແລະ ເປັນຫຍັງຄືວ່ານັ້ນ ນັກຮຽນ 2,000 ຄົນ ຈຶ່ງອັນນັ້ນ ບໍ່ມີວຽກເຮັດ ເພາະຫຍັງ? ເພາະເຂົາຖ້າຈະຮຽນຮູ້ໄປອີກ ເພື່ອຈະໄປສະໝັກວຽກໄດ້ ແມ່ນຫຼືບໍ່? ແລະ ສຸດທ້າຍນີ້ ຄູບາຂໍຢັ້ງຢືນວ່າ 10 ຜູ້ຮູ້ຍັງ 10 ຜູ້ເຄີຍ 10 ຜູ້ຮູ້ຍັງບໍ່ເທົ່າຜູ້ເຄີຍແນ່ນອນ. ຂໍເຊີນຫົວໜ້າຝ່າຍຄ້ານ ມີເວລາ 2 ນາທີ. ເອົາໄປເອົາມາ ລົງຫ້ວຍສອງຄົນ. ເຈົ້າ ສະບາຍດີອີກຄັ້ງ. ຂ້າພະເຈົ້າຫົວໜ້າຝ່າຍຄ້ານ ຂໍອະນຸຍາດຂຶ້ນມາຄັດຄ້ານ ແລະ ສະຫຼຸບຄືນໃໝ່. ຄືດັ່ງເມື່ອກີ້ເອງ ທາງດ້ານຝ່າຍສະໜັບສະໜູນຜູ້ທີໜຶ່ງໄດ້ໃຫ້ເຫດຜົນມາວ່າ ຜູ້ທີ່ວ່າຮຽນແປງລົດມາ ແຕ່ວ່າບໍ່ສາມາດແປງລົດໄດ້ ເຂົາເຈົ້າບໍ່ສາມາດແປງລົດໄດ້ ຍ້ອນວ່າເຂົາເຈົ້າຍັງບໍ່ທັນໄດ້ລົງມືເຮັດ. ຖ້າເຂົາເຈົ້າໄດ້ລົງມືເຮັດ ບາງທີອາດຈະດີກວ່າຄົນທີ່ເຄີຍປະຕິບັດມາກ່ອນ. ແລ້ວຍັງມີອີກບັນຫາໜຶ່ງທີ່ວ່າ ຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍສະເໜີ ໄດ້ສະເໜີມາວ່າ ນັກສຶກສາທີ່ວ່າຈົບມາເປັນຈຳນວນເປັນໝື່ນເປັນພັນຄົນ ທີ່ວ່າບໍ່ສາມາດຫາວຽກໄດ້. ເຫດຜົນທີ່ວ່າເຂົາເຈົ້າບໍ່ສາມາດຫາວຽກໄດ້ ບໍ່ແມ່ນຍ້ອນໃບປະກາດ, ບໍ່ແມ່ນເຮົາຈະມາໂທດໃສ່ໃບປະກາດ. ສິ່ງທີ່ເຮັດໃຫ້ເຂົາເຈົ້າຫາວຽກບໍ່ໄດ້ ຍ້ອນວ່າເຂົາເຈົ້າອາດຈະບໍ່ເກັ່ງພໍ. ທາງດ້ານຜູ້ສະໜັບສະໜູນຄົນທີສອງຂອງຝ່າຍສະເໜີ ໄດ້ສະເໜີມາວ່າ ຄືຊາວນາສາມາດຮູ້ວິທີການປູກເຂົ້າໄດ້ດີກວ່າຄົນອື່ນ. ເຈົ້າຄິດບໍ່ວ່າຜູ້ທີ່ເກີດມາເປັນຊາວນາ ເຂົາເຈົ້າເກີດມາຄຸກ ເຂົາເຈົ້າຈະເອົາຄວາມຮູ້ ເອົາຕຳລາອອກມາຈາກທ້ອງແມ່ໄດ້? ເຂົາເຈົ້າຕ້ອງມີການຫາວິທີສຶກສາ ເຊັ່ນວ່າກ່ອນເຂົາເຈົ້າຈະຮູ້ວິທີປູກໄດ້ ເຂົາເຈົ້າກໍຕ້ອງຮຽນຮູ້ເຊັ່ນດຽວກັນ ເຊັ່ນວ່າຮຽນຮູ້ຈາກຜູ້ ຮຽນຮູ້ຈາກພໍ່ແມ່ເຂົາເຈົ້າ ຫຼືວ່າຮຽນຈາກຕຳລາຕ່າງໆ ເຂົາເຈົ້າຈຶ່ງສາມາດປູກເຂົ້າໄດ້. ທາງດ້ານຜູ້ສະໜັບສະໜູນຄົນທີສອງຂອງຝ່າຍສະເໜີ ຍັງໄດ້ສະເໜີມາອີກບັນຫາໜຶ່ງວ່າ ຜູ້ທີ່ມີຄວາມຮູ້ຢ່າງດຽວ ບໍ່ສາມາດປະສົບຜົນສຳເລັດໄດ້. ແລ້ວຂ້າພະເຈົ້າຂໍຖາມຄືນແດ່ວ່າ ທ່ານມີປະສົບການຢ່າງດຽວ ທ່ານສາມາດຫາວຽກເຮັດງານທຳໄດ້ຫຼືບໍ່? ດັ່ງນັ້ນ ການສະເໜີບັນຫາຂອງຂ້າພະເຈົ້ານີ້ກໍຢັ້ງຢືນໃຫ້ເຫັນແລ້ວວ່າ ທຸກໆສິ່ງແມ່ນບໍ່ສາມາດປະສົບຜົນສຳເລັດໄດ້ ຖ້າທ່ານບໍ່ໄດ້ສຶກສາຫາຄວາມຮູ້ມາກ່ອນ. ສະນັ້ນ ຂ້າພະເຈົ້າຂໍຢັ້ງຢືນເລີຍວ່າ ຜູ້ເຄີຍກໍບໍ່ເທົ່າ 10 ຜູ້ຮູ້ຢ່າງແນ່ນອນ. ຂໍຂອບໃຈ. ຂໍເຊີນຫົວໜ້າຝ່າຍສະເໜີສະຫຼຸບ ເວລາ 2 ນາທີ. ຂໍເຊີນ. ເຈົ້າ, ຂ້າພະເຈົ້າຂໍມາສະຫຼຸບກ່ຽວກັບຝ່າຍສະເໜີຂອງຂ້າພະເຈົ້າເນາະ. ເຊິ່ງຕາມທີ່ເວົ້າໄປແລ້ວ, ປະສົບການແມ່ນເປັນຂັ້ນທຳອິດຂອງການເຮັດໃຫ້ເກີດຄວາມຮູ້. ຄືອາຈານແຕ່ລະຄົນເຄີຍເວົ້າວ່າ, ນັກຮຽນເອີຍ, ມາຕອບຊະບົດຮຽນນີ້, ອອກມາຕອບຊະ. ຕອບໄວ້, ຜິດຫຼືຖືກມັນເປັນປະສົບການ. ເຄີຍໄດ້ຍິນບໍ່? ອາຈານເກືອບທຸກຄົນຢູ່ໃນນີ້ແມ່ນເວົ້າແນ່ນອນຄຳນີ້, ເພາະຢາກໃຫ້ນັກຮຽນອອກມາເອົາປະສົບການຢູ່ໜ້າກະດານ. ນັກຮຽນຖ້າວ່າເອົາຄວາມຮູ້ມາຕອບເດີ, ຕ້ອງຕອບໃຫ້ຖືກເດີ, ບໍ່ມີຜູ້ໃດກ້າອອກມາຕອບຢ່າງແນ່ນອນ. ແລະ ຜູ້ທີ່ຮຽນຈົບສູງ, ຈົບສູງມາແຮ່ງຖືໂຕເອງສູງ, ບາງກຸ່ມຄົນຮຽນຈົບສູງ ແຕ່ໃຊ້ຄວາມຮູ້ຂອງຕົວເອງໄປໃນທາງທີ່ຜິດ. ກົງກັນຂ້າມກັບຜູ້ທີ່ມີປະສົບການ, ເຖິງວ່າສິ່ງນັ້ນໆມັນຈະຍາກ ຫຼືບໍ່ດີຈັ່ງໃດ, ເມື່ອເຮົາມີປະສົບການ, ເຮົາຈະລົງມືເຮັດມັນຢ່າງແນ່ນອນ, ເຖິງວ່າຈະບໍ່ມີຄວາມຮູ້ກໍແລ້ວແຕ່. ຄືຕົວຢ່າງພິທີກອນໃນງານຂອງເຮົາໃນມື້ນີ້ ເປັນຫຍັງຄືບໍ່ເອົາຜູ້ທີ່ຮູ້ວິທີການເວົ້າພິທີກອນມາເວົ້າ? ເປັນຫຍັງຄືບໍ່ເອົາມາເວົ້າແທນໄດ້ອາລິງ? ທຸກຄົນໃນນີ້ເປັນຄູພາສາລາວວັນນະຄະດີ ແມ່ນຮຽນວິທີການເວົ້າເປັນພິທີກອນໂຄສົກມາໝົດ, ແຕ່ເປັນຫຍັງຄືເອົາຜູ້ທີ່ເຄີຍເຮັດພິທີກອນໂຄສົກມາເວົ້າ? ອັນນີ້ມັນສະແດງໃຫ້ເຫັນວ່າປະສົບການການເປັນໂຄສົກແມ່ນດີຢູ່ແລ້ວຂອງອ້າຍອາລິງ. ກະຍ້ອນວ່າມັນແມ່ນປະສົບການ. ກະ ານສະແດງສິລະປະຂອງເຮົາຄືກັນເນາະ. ຄົນທີ່ຮູ້ວ່າການຟ້ອນຕ້ອງເປັນແບບໃດ, ການຕັ້ງວົງການຟ້ອນເປັນແບບໃດ. ຂ້ອຍຍ່າງເຂົ້າມາໃນວົງການຟ້ອນວ່າ ຂ້ອຍຮູ້ເດີວ່າການຕັ້ງວົງເປັນແນວນີ້, ຂ້ອຍຮູ້ເດີວ່າຕ້ອງຕັ້ງວົງແນວໃດມັນຈັ່ງງາມ. ແຕ່ເປັນຫຍັງການຊ້ອມຟ້ອນຈຶ່ງເອີ້ນເອົາຄົນທີ່ເຄີຍຟ້ອນມາແລ້ວມາຊ້ອມໃຫ້ພວກເຈົ້າ? ກໍຍ້ອນວ່າປະສົບການການຟ້ອນມັນດີທີ່ສຸດ. ແລະ ໃນນັ້ນເນາະ ການເສີບອາຫານກໍຄືກັນ. ການເສີບອາຫານ ເຮົາຮູ້ວິທີການເສີບວ່າເຮົາຕ້ອງເຮັດແນວໃດເນາະ ຈະໄປເສີບຄົນນີ້ ເຮົາຮູ້ແລ້ວວ່າຕ້ອງເຮັດແນວໃດ, ແຕ່ປະສົບການການເສີບຂອງເຈົ້າບໍ່ມີ, ເຈົ້າຍ່າງໄປເຈົ້າຖິ້ມນ້ຳໃສ່ຫົວລູກຄ້າ ເຈົ້າຊິເຮັດແນວໃດ? ເພາະສະນັ້ນ ຂ້າພະເຈົ້າຈຶ່ງຢັ້ງຢືນວ່າ 10 ຜູ້ຮູ້ຈັ່ງໃດຈັ່ງໃດກໍບໍ່ທໍ່ຜູ້ເຄີຍຢ່າງແນ່ນອນ. ຂໍຂອບໃຈ. ແຂ່ງຂັນໃນຮອບຊິງຊະນະເລີດເນາະ ຮູ້ສຶກວ່າດຸເດືອດໜັກໃຈແທນຄະນະກຳມະການອີ່ຫຼີເນາະ ເພາະວ່າທີມໃດກໍລ້ວນແຕ່ງັດເອົາຫຼັກຖານ ງັດເອົາສິ່ງຕ່າງໆມາອ້າງອີງ. ແລະ ລຳດັບຕໍ່ໄປ ຂໍເຊີນຄະນະກຳມະການໃຫ້ຄຳຄິດເຫັນຕໍ່ການແຂ່ງຂັນການໂຕ້ວາທີຄູ່ຊິງຊະນະເລີດທີ່ຜ່ານມາ. ຂໍເຊີນ. ເຈົ້າ ຂໍອະນຸຍາດທ່ານປະທານອີກເທື່ອໜຶ່ງ. ຖ້າມີການສັງເກດກ່ຽວກັບການໂຕ້ວາທີ ໃນຍັດຕິທີ່ວ່າ 10 ຜູ້ຮູ້ບໍ່ທໍ່ຜູ້ເຄີຍເນາະ ທັງສອງທີມໄດ້ໂຕ້ວາທີກັນທີ່ຜ່ານມາມື້ກີ້ນີ້ເນາະ. ສັງເກດເຫັນວ່າຝ່າຍສະເໜີໄດ້ໂຕ້ວາທີ ກໍເຫັນວ່າເວົ້າໄດ້ດີ ແຕ່ວ່າຍັງບາງຈຸດເພື່ອແລກປ່ຽນຮ່ວມກັນ. ການນຳໃຊ້ສັບພາສາ ສ່ວນຫຼາຍ ເຮົາເວົ້າວ່າສ່ວນຫຼາຍ ແຕ່ຕົວຈິງແລ້ວເຮົາໃຊ້ແມ່ນສ່ວນໃຫຍ່ເນາະ ເວົ້າວ່າສ່ວນໃຫຍ່ ແຕ່ເຮົາມາໃຊ້ໃນດ້ານວິຊາການເປັນສ່ວນຫຼາຍ. ອັນນີ້ແມ່ນຈຸດທີ່ວ່າເຫັນການນຳໃຊ້ສັບພາສາ ແລະ ສຳລັບຝ່າຍຄ້ານ ຝ່າຍຄ້ານນີ້ກໍເຫັນໄດ້ວ່າ ໜ້າແລກ ໜ້າແລກ ອັນນີ້ສັບທີ່ເຮົາໃຊ້ເປັນສັບພາສາ ຊິວ່າສັບກະຈາບໍ່ເນາະ ກໍຄືໜ້າທຳອິດນັ້ນແຫຼະເນາະ ພາສາລາວທີ່ເຮົານຳໃຊ້ ໜ້າແລກກໍຄືໜ້າທຳອິດ ແລະ ຝ່າຍຄ້ານນີ້ລົງຍັດຕິຕົວເອງເນາະ ຢູ່ສອງທ່ານລົງວ່າ ປະສົບການດີກວ່າຄວາມຮູ້ ອັນນີ້ລົງຍັດຕິຕົວເອງ ອັນນີ້ຕາມທີ່ທາງອາຈານໄດ້ສັງເກດເຫັນເນາະ ແລະ ລາຍລະອຽດນັ້ນເປັນຈັ່ງໃດ ກໍຂໍໃຫ້ທ່ານກຳມະການຜູ້ຕໍ່ໄປເນາະ ຂໍຂອບໃຈ. ກ່ຽວກັບຮອບຊິງຊະນະເລີດ ກໍຖືວ່າດຸເດືອດເນາະ ດຸເດືອດກັນຫຼາຍ ດຸເດືອດ ທາງກຳມະການນີ້ກົດດັນວ່າຊັ້ນ ຈົນວ່າບໍ່ໄດ້ງວກພຸ້ນງວກພີ້ ກິນນ້ຳກໍຈົນວ່າເຄັ່ງຕຶງ. ຈັ່ງຊັ້ນສັງເກດເບິ່ງເນາະ ໃນຮອບທີສອງນີ້ກະບາງທີມອັນນີ້ຄະແນນມັນບໍ່ມີຜົນເນາະ ແຕ່ພວກເຮົາໃຫ້ຄະແນນໝົດແລ້ວ ແຕ່ອັນນີ້ເປັນການແນະນຳໃຫ້ເພື່ອເປັນບົດຮຽນ. ບາງທີມຍັງກົດດັນຢູ່ເນາະ ກົດດັນ ໝາຍຄວາມວ່າຍັງເຄັ່ງຕຶງໃນການນຳໃຊ້ຄຳສັບ ຫຼືວ່າໃນການເວົ້າ ຫຼືວ່າຍັງກົ້ມໜ້າບໍ່ສະຫງ່າຜ່າເຜີຍປານໃດ ດ້ວຍຄວາມບໍ່ໝັ້ນໃຈແດ່ ແລ້ວກະດ້ວຍການທີ່ວ່າເຮົາຕ້ອງເບິ່ງເອກະສານ ແລະ ເຮົາຈັ່ງຊິໝັ້ນໃຈໃນການເວົ້າ. ແລ້ວສອງມາເວົ້າແລ້ວ ແລ້ວກໍບໍ່ອວຍໜ້າຫາ ບໍ່ປິ່ນໜ້າ ຄັນວ່າອວຍມັນຄືວ່າເປື້ອນ ເຮົາວ່າເນາະ ບໍ່ປິ່ນໜ້າ ບໍ່ງວກໜ້າຫາທີມອັນນະ ຄູ່ຕໍ່ສູ້ແດ່ເນາະ ໃຫ້ມັນເປັນມິດເປັນເພື່ອນນຳກັນແດ່. ອັນນີ້ກໍອາຈານກໍໄດ້ແນະນຳໄປແລ້ວ. ແລ້ວກໍມີຄຳສັບອັນໜຶ່ງວ່າ ຊິບໍ່ຕາຍບໍ ຫັ້ນນະ ອັນນີ້ກໍທີມໃດກໍຕ້ອງເບິ່ງຄືນ. ຄັນເຮົາເວົ້າແບບນີ້ຫັ້ນນະ ມັນໃຊ້ນ້ຳສຽງແບບໃດ? ຄັນເວົ້າຮຸນແຮງແບບນີ້ ມັນຕ້ອງ ເວລາໝົດ ເຮົາກໍຕ້ອງວ່າຂໍໂທດ ຫຼືວ່າແນວໃດກໍແລ້ວແຕ່ ໃຫ້ເອີ້ນວ່າເຂົ້າໃຈເຊິ່ງກັນແລະກັນເນາະ. ແລະມີອີກຕົວໜຶ່ງ ເອີ່ຍເຖິງພໍ່ເຖິງແມ່ເຖິງຄູບາອາຈານ ກະທຶກນຶກນອງນີ້ກະ ມັນຈະອີງໃສ່ຫົວຂໍ້ແຫຼະເນາະ. ແຕ່ວ່າເຮົາກໍຕ້ອງເອີ່ຍວ່າຂໍໂທດເນາະ ມັນເປັນຄຳສັບທີ່ສຸພາບ ຖ້າວ່າເຮົາໄດ້ເ ເວົ້າໄປນະ ເຮົາເອີ່ຍເຖິງຄູບາອາຈານ ແມ່ນຢູ່ວ່າເປັນເວທີໂຕ້ວາທີ ໜ້າທີ່ຂ້ອຍຄືຂ້ອຍເວົ້າ ຂ້ອຍຕ້ອງຮັບຫັນກັນໃນນີ້ ຂ້ອຍຕ້ອງເອົາຊະນະ ແຕ່ບາງເທື່ອມັນກະເຮັດໃຫ້ເຮົາແຂງກະດ້າງເດ້ເນາະ ແຕ່ບໍ່ໃຫ້ມັນ ຄືເພິ່ນເວົ້າວ່າເລີດເກີນໄປ. ເອົາ ຂໍປະກອບຄຳເຫັນ ໂດຍສະເພາະກ່ຽວກັບການອ້າງເຫດຜົນ ສະເພາະຝ່າຍທີໜຶ່ງ ເທົ່າທີ່ສັງເກດຢ່າງໃຈຈົດໃຈຈໍ່ ຝ່າຍທີ່ນຳສະເໜີ ຕາມທີ່ສັງເກດ ຄົງຈະຍັງບໍ່ທັນໝັ້ນໃຈ ຂໍ້ມູນທີ່ຕົວເອງສະສົມມາມັນບໍ່ພໍ ຍັງກັງວົນຢູ່ໃນ ເວົ້າໄປຈະໄປເປັນຫຼົງກັນກັບຝ່າຍຄ້ານບໍ່ ອັນນີ້ຄືຈຸດມັນ ເພາະວ່າເວລາເຮົານຳສະເໜີແລ້ວ ຖ້າເຮົາມີຂໍ້ມູນຢ່າງຊັດເຈນທີ່ສຸດນີ້ ມັນຈະເປັນສິ່ງທີ່ໜ້າຟັງ. ອັນນີ້ເຮົາເວົ້າໄປຍັງກັງວົນໜ້າກັງວົນຫຼັງຢູ່ ຢ້ານມັນຫຼົງຄຳໄປເຈີຫາຝ່າຍຄ້ານ ມັນຈຶ່ງເປັນການເຕະບານເຂົ້າປະຕູຕົວເອງ. ອັນທີສອງ ວ່າຝ່າຍຜູ້ທີ່ສອງຍັງບໍ່ສະໜັບສະໜູນຫົວໜ້າຕົນເອງທີ່ນຳສະເໜີມາ ກໍຍັງໄປຫຼົງທິດຫຼົງທາງນຳເຂົາອີກ. ຄວາມຢາກຊະນະ ບາງເທື່ອມັນບໍ່ຊັດເຈນໃນການທີ່ເຮົາສະໜັບສະໜູນ ເຂົາເຈົ້າວ່າຝ່າຍສະໜັບສະໜູນໜຶ່ງ ສະໜັບສະໜູນສອງ. ສະເພາະຜູ້ທີສາມ ຝ່າຍສະເໜີນີ້ ແກ້ເຫດຜົນດີ ຢືນສະຫງ່າງາມຢູ່ ແຕ່ກັງວົນເວລາ ຍັງປ່ອນຄໍໄປເບິ່ງອີກ ເບິດແລ້ວບໍ່ວ່າຊັ້ນ ບາດສອງເທື່ອເບິ່ງ ຍັງປ່ອນຄໍໄປໃຊ້ເວລາຢູ່ ປ່ອນເທື່ອທີສາມໃຫ້ມັນເບິດກ່ອນ. ແຕ່ຈັ່ງໃດລວມແລ້ວໃນການນຳສະເໜີ ຖືວ່າສົມເຫດສົມຜົນ ແຕ່ໃນການສະຫຼຸບນັ້ນ ເບິ່ງສີໜ້າທ່າທາງ ຍັງຄຽດໆຢູ່ ຍັງຂຶມໆຢູ່ ໂດຍສະເພາະການໃຊ້ນ້ຳສຽງ ບາງເທື່ອມັນແຮງເກີນໄປ ມັນເປັນການຮ້າຍການຫຍັງ ເພາະວ່າການທີ່ເຮົາໂຕ້ວາທີການນຳສະເໜີ ມັນຕ້ອງບໍ່ໃຫ້ມັນໄກໄມ ບໍ່ໃຫ້ມັນໄກໄມເກີນໄປ ຕ້ອງຢູ່ພໍປະມານໃນການທີ່ນຳສະເໜີດ້ວຍນ້ຳສຽງ ບຸກຄະລິກທ່າທີຂອງເຮົາ. ອັນນີ້ຄືຝ່າຍສະເໜີ. ມາຝ່າຍຄ້ານ ຝ່າຍຄ້ານນີ້ ການຄ້ານອອກມານີ້ກໍຍັງບໍ່ທັນໄດ້ເຕັມ 100% ໄປຢູ່ໄກໄມເກີນໄປ ທັງຜູ້ໜຶ່ງ ແລະ ຜູ້ສອງນີ້ຢູ່ໄກໄມ ຈົນວ່າຜູ້ເຊຍວ່າຫຍັບເຂົ້າໄມແດ່ ຢ້ານແມງຫວ່ອງມັນຊິຕອດວ່າຊັ້ນ ຫຍັບເຂົ້າໄປ ກໍຍັງຫຼົງທິດຫຼົງທາງຫຼາຍຢ່າງ. ແຕ່ວ່າການແກ້ເຫດຜົນຖືວ່າດີຫຼາຍ ສະເພາະອັນກຸ່ມຝ່າຍຄ້ານ ແຕ່ມາເສຍຢູ່ບ່ອນທີ່ວ່າຫຼົງ ມັນຕື່ນເຕັ້ນ ມັນຕື່ນເຕັ້ນທັງເວລາ ມັນຕື່ນເຕັ້ນທັງຜູ້ເຊຍນີ້ ຫຼົງໄປຫຼົງມາ ໄປສະເໜີນຳເຂົາອີກ ເປັນລັກສະນະນີ້ ແລະ ອີກຢ່າງການໃຊ້ພາສາຢູ່ໃນທີ່ນີ້ ຕ້ອງໃຊ້ຄຳວ່າທ່ານ ຫາຄຳວ່າເຈົ້າ ຄຳວ່າເຈົ້າມັນກໍຕ້ອງກູ ຂໍໂທດ ໃສ່ກູ ມຶງ ຈັ່ງຊີ້ ມັນກໍຊິບໍ່ມ່ວນປານໃດ. ອັນບັນດາທ່ານສັງເກດບໍ່ ຊີ້ ແບບນີ້ມັນຊິມ່ວນ ພາສາມັນຊິອ່ອນລົງ. ເຮົາຈຶ່ງເຫັນວ່າເວລານັກກະວີເຂົາໃຊ້ພາສາ ມັນຊິມີພະຍອດນາງ ພະຍອດເມືອງຕ່າງໆ ການໃຊ້ແທນກັນທັງນັ້ນແຫຼະນະ. ຄັນເວົ້າພາສາແບບຊາວບ້ານກໍກູ ກູ ມຶງ ມຶງ ຄືເກົ່າ ແຕ່ວ່າເວລາເປັນນັກໂຕ້ວາທີ ເຮົາຕ້ອງຫຼີກລ່ຽງຄຳວ່າເຈົ້າ ຂ້ອຍ ຈັ່ງຊີ້ ມັນພາສາທີ່ມັນແຂງ ມັນແຂງ ມັນກໍຊິບໍ່ມ່ວນປານໃດ. ເຖິງທ້ອງຖິ່ນໃຊ້ກໍດີຢູ່ ແຕ່ວ່າຢູ່ໃນເວທີນີ້ຕ້ອງຫຼີກລ່ຽງ ແລະ ອີກ ຕໍ່ມາອີກ ສະເພາະອັນພະເນາະ ກໍຖືວ່າການແກ້ບັນຫາສົມເຫດສົມຜົນຢູ່ ແຕ່ວ່າຍັງຂາດຄວາມໝັ້ນໃຈ ເອົາໄປເອົາມາສຸດທ້າຍມັນກໍຫຼົງອີກ ພະກໍສະຕິບໍ່ຢູ່ຄືກັນເດ້ ເຈີລູກອັນພໍ່ອອກແມ່ອອກອັດຢູ່ຄືກັນ ຢ້ານສິນເທ່ຍ ລະບໍ່ຈັກດອກ ຫຼົງທິດຫຼົງທາງນຳເຂົາ ສຸດທ້າຍກໍແຄ່ວ່າຈະຕົກເວທີກັນແດ່ ແຕ່ວ່າເບິ່ງແລ້ວການສະຫຼຸບໃນເບື້ອງຕົ້ນນີ້ຖືວ່າດີທີ່ສຸດໃນການຝ່າຍຄ້ານ ແຕ່ວ່າເບື້ອງປາຍມາຕື່ນເຕັ້ນແຮງ ຫຼົງຄືກັນໂຕນີ້ ຕ້ອງຂໍຊົມເຊີຍທັງຝ່າຍສະເໜີ ແລະ ຝ່າຍຄ້ານ ຖືວ່າດີທີ່ສຸດ ລໍຖ້າຊົມເບິ່ງຄະແນນວ່າຈະອອກມາເປັນແນວໃດ ຂໍຂອບໃຈ. ໄດ້ຄະແນນເຖິງ 589 ຄະແນນ ແລະ ອີກທີມໜຶ່ງ 577 ຄະແນນ ແລະ ທີມທີ່ໄດ້ຮັບລາງວັນຊະນະເລີດ ໄດ້ແກ່ທີມ ທີມໝາກຳພ້າ. ດີໃຈນຳ ດີໃຈນຳ. ເຈົ້າ ແລະ ຍັງມີລາງວັນພິເສດອີກລາງວັນໜຶ່ງ ຄືລາງວັນນັກໂຕ້ວາທີດີເດັ່ນ ເຊິ່ງວ່າເປັນການສັງລວມຄະແນນຈາກຮອບຄັດເລືອກ ແລ້ວກໍຮອບທີ່ຜ່ານມາທັງສອງຮອບເນາະ ທັງຮອບຄັດເລືອກ ແລ້ວກໍຮອບຊິງຊະນະເລີດນຳກັນແລ້ວ ເຊິ່ງວ່າຜູ້ທີ່ເປັນນັກໂຕ້ວາທີດີເດັ່ນ ແມ່ນໄດ້ແກ່ນາງສຸກສະຫວັນ ຈິດຕະວົງ ໄດ້ຄະແນນຢູ່ 262 ຄະແນນເນາະ ເປັນນັກໂຕ້ວາທີດີເດັ່ນຂອງເຮົາ. ສະນັ້ນ ລຳດັບຕໍ່ໄປຈະເປັນການມອບຂອງລາງວັນເນາະ ເຊິ່ງວ່າກ່ອນທີ່ຈະມອບຂອງລາງວັນນັ້ນ ຂ້າພະເຈົ້າຈະໃຫ້ທີມນັກໂຕ້ວາທີທີ່ໄດ້ຮັບລາງວັນຊະນະເລີດ ພ້ອມດ້ວຍນັກໂຕ້ວາທີດີເດັ່ນ ຄືນາງສຸກສະຫວັນນັ້ນ ຂຶ້ນມາກ່າວຄວາມຮູ້ສຶກຂອງຕົນເອງຕໍ່ກັບການແຂ່ງຂັນໃນຄັ້ງນີ້ ແລະ ຂໍເຊີນທີມທີ່ໄດ້ຮັບລາງວັນຊະນະເລີດເນາະ ເອົາໂຖອາຄານລາງວັນຕົວທາງເທິງ ແລະ ນາງສຸກສະຫວັນເອົາຕົວທາງໃຕ້ເນາະ. ຂຶ້ນກ່າວຄວາມຮູ້ສຶກຂອງຕົນເອງຕໍ່ການແຂ່ງຂັນເລີຍນະ ທັງໝົດທຸກທີມນັ້ນແຫຼະ. ສະບາຍດີອີກຄັ້ງ. ຂ້າພະເຈົ້າໄດ້ຮັບລາງວັນນັກເວົ້າດີເດັ່ນ ມີການຮູ້ສຶກດີໃຈ ແລະ ກໍພູມໃຈຫຼາຍ ທີ່ວ່າສາມາດປະຕິບັດ ແລະ ກໍປະສົບຜົນສຳເລັດໄດ້. ຂ້າພະເຈົ້າເອງຢາກຂໍຂອບໃຈມາຍັງຜູ້ທີ່ວ່າຈັດເຮັດສິ່ງຕົກລົງຈັດງານນີ້ຂຶ້ນມາ ເພື່ອເປັນການໃຫ້ນັກຮຽນນັກສຶກສາມີການພັດທະນາທາງດ້ານການເວົ້າ, ການໃຊ້ພາສາ, ມາລະຍາດ, ຄຸນສົມບັດໃນການສະແດງຕໍ່ໜ້າເວທີ ແລະ ສຸດທ້າຍກໍຂໍຂອບໃຈມາຍັງຜູ້ສະໜັບສະໜູນໃຈດີ. ຖ້າບໍ່ມີພວກທ່ານ ງານນີ້ກໍບໍ່ສາມາດເກີດຂຶ້ນໄດ້. ຂອບໃຈ. ຂໍເຊີນຕາງໜ້າທີມເນາະ, ຕາງໜ້າທີມຈັບເອົາລາງວັນນັ້ນ ແລ້ວກະກ່າວຄວາມຮູ້ສຶກໃຫ້ຕາງໜ້າທີມເນາະ. ສະບາຍດີອີກເທື່ອໜຶ່ງ. ຂ້າພະເຈົ້າ ແລະ ທີມຮູ້ສຶກດີໃຈຫຼາຍທີ່ຊະນະໃນມື້ນີ້. ຂໍຂອບໃຈມາຍັງອາຈານຜູ້ສະໜັບສະໜູນ ແລະ ໝູ່ເພື່ອນໃນຫ້ອງ ເອື້ອຍອ້າຍທີ່ໃຫ້ຄຳປຶກສາທັງຫຼາຍ. ຂໍຂອບໃຈ. ຕື່ນເຕັ້ນເນາະ ເວົ້າຫຍັງບໍ່ອອກນອກຈາກຄຳຂອບໃຈ. ສະນັ້ນ ຂໍເຊີນທັງສອງທີມຍ່ຳໆໄປຢູ່ຂ້າງຫຼັງກ່ອນເນາະ ແລະ ຂໍເຊີນທີມທີ່ຕົກຮອບໄປ ນັ້ນກໍຄືທີມຍຸກໃໝ່ຫົວໃຈ 4G ແລະ ກໍທີມສ້າງສິນໄຊ 2 ຂຶ້ນສູ່ເວທີ ເພື່ອຈະໄດ້ຮັບລາງວັນຊົມເຊີຍເນາະ. ຂໍເຊີນທັງສອງທີມເລີຍ. ຂອບໃຈເນາະ. ບໍ່ທັນເປົ່າພັກຜ່ອນກັນນະນ້ອງໆ ຂໍເຊີນຢູ່ຂ້າງຫຼັງກ່ອນນະ. ເຈົ້າ ແລະ ອັນດັບຕໍ່ໄປແມ່ນຈະເປັນການມອບລາງວັນໃຫ້ແກ່ຮອງອັນດັບທີ 1 ນັ້ນກໍຄືທີມສາມໃບອ່ອນນັ້ນເອງເນາະ. ຂໍເຊີນທີມສາມໃບອ່ອນຂຶ້ນມາສູ່ເວທີເນາະ ແລະ ຂໍຮຽນເຊີນທາງທ່ານອາຈານປະລິນຍາໂທ ພອນສະຫວັນ ກຳກ້ຽງຍົມ ຫົວໜ້າພາກວິຊາສາຄູພາສາລາວວັນນະຄະດີຂອງພວກເຮົາ ຂໍເຊີນ. ຈົ້າ ອັນດັບຕໍ່ໄປຈະເປັນການມອບລາງວັນຊະນະເລີດ. ຂໍເຊີນທີມມາຄຳພານເຮົາຂຶ້ນສູ່ເວທີ ແລະ ຂໍຮຽນເຊີນທ່ານອາຈານປະລິນຍາໂທ ວິຊຽນ ທອງທະວີ ຮອງຄະນະບໍດີຄະນະສຶກສາສາດ ຂຶ້ນມອບລາງວັນ. ຂໍຮຽນເຊີນ. Be afraid. Be very afraid. ເນາະ ຕໍ່ໄປແມ່ນຂໍເຊີນທາງນັກໂຕ້ວາທີທັງໝົດທຸກຄົນເນາະ ຢືນຢູ່ແຖວທາງໜ້າເລີຍ ເພື່ອຈະເປັນການຮັບຂອງລາງວັນພິເສດຈາກຮ້ານວີບູນັ້ນເອງເນາະ. What happens after death to someone who does not choose to stay dead? We're sorry, your call cannot be completed as dialed. We're sorry, your call cannot be completed as dialed. We're sorry, your call cannot be completed as dialed. ເຈົ້າ ຂໍຂອບໃຈ.